ທັງເບິດ ວ່າມີແຕ່ບວກເອົານີ້. ໂອ້ ເນາະ ປະມານນີ້ເນາະ. ຊາຍຫົກ ອັນຫີນເຈັດ ຊາຍນະ 180,000 ເນາະ. ເອີ 180. ຫີນນະ ຫີນນີ້ 210,000 210,000. ອັນປູນນີ້ 220,000 ແມ່ນບໍ່? 120,000 210 210. 210,000. 210,000 ເທົ່າໃດສິບ ກະມີແຕ່ວ່າເຈົ້າໄປສົ່ງເນາະ. ເອີ ເຂົາຊິ ຊິບວກໃຫ້ເນາະ. ໂດຍ ເຈົ້າໄປ ຊາຍ 30,000 ຕໍ່ຖັງເນາະ ຫົກຖັງ 180,000 ພີ່ນ້ອງເອີຍ. ຫີນ ອັນ 30,000 ຕໍ່ຖັງ ແລ້ວກະເຈັດຖັງ ອັນ 210,000 ເນາະ. ປູນແດງ 110,000. ສອງສອບກະ 220,000 ພີ່ນ້ອງເອີຍເນາະ. ລວມແລ້ວກະເປັນ ນີ້ພີ່ນ້ອງເອີຍ 610,000. ເຮັດເຮົາຊິ ແລ້ວກະເທກະເຈື່ອນລົງນີ້ເລີຍ. ເອີ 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 ເນາະ ບໍ່ເຮັດຂ້າງນີ້ກໍໄດ້ ແລ້ວກະເທກະເຈື່ອນລົງເລີຍ. ໂດຍ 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 ໂດຍ. ເອົາຕົງນ້ຳຕົງຫຍັງ. ນັ້ນແຫຼະ ໃຫ້ເອົານ້ຳໄຫຼຕົງໄປພຸ້ນ. ມັນສູງທາງນີ້ໜ້ອຍໜຶ່ງ. ໂດຍ ໂດຍ ເອີ ໂດຍ ຖືກຕ້ອງ. ທາງນີ້ເຮົາຮອດນີ້ກໍໄດ້ແລ້ວ. ເອີ ຮອດຫັ້ນແຫຼະ ຮອດຫັ້ນແຫຼະ. ໂດຍ ໂດຍ ເອົາປະມານນັ້ນແຫຼະ. ໂດຍ ໂດຍ ເທບ່ອນວ່າໃນເສົານີ້. ໂດຍ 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 ເອີ ແລ້ວກະ ໂອເຄເນາະທຸກຄົນເນາະ ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ. ກະຍິນດີເຂົ້າສູ່ຊ່ອງຢູທູບບ່າວຫຼ້າສາຍບຸນຄຸນນະທຳຄືເກົ່າເຊັ່ນເກົ່າເຊັ່ນເຄີຍພີ່ນ້ອງເອີຍເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີພີ່ນ້ອງເອີຍເນາະ. ກາບສະບາຍດີພໍ່ໆແມ່ໆເນາະ ທີ່ຢູ່ທາງເມືອງນອກເມືອງນາພີ່ນ້ອງເອີຍເນາະ ທີ່ຮັບຊົມບ່າວຫຼ້າຢູ່ເນາະ. ມື້ນີ້ກະມາອັບເດດ ອັນທາງອັນພື້ນ ອັນນ້ຳບາດານທາງອ້າຍແກ້ວເພິ່ນຄືເກົ່າເນາະ ເພາະວ່າທາງບ່າວຫຼ້າກໍຊິໄດ້ໄປສັ່ງຫີນສັ່ງຊາຍກ່ອນ ຊິມາຖາມຊ່າງເພິ່ນວ່າໃຊ້ຈັກສອບອີກເນາະ. ທາງຊ່າງເພິ່ນກະມາແຕ່ເຊົ້າໆພຸ້ນພີ່ນ້ອງເອີຍເນາະ. ກະເຫັນເພິ່ນມາເຮັດ ໂອ້ຍ ແຕ່ລະມື້ກະຕື່ນແຕ່ເດິກແຕ່ເຊົ້າພຸ້ນໄດ້ມາພີ່ນ້ອງເອີຍ. ທາງຊ່າງເພິ່ນກະໄດ້ເນາະ. ເປັນຈັ່ງໃດຊ່າງ ມາແຕ່ເດິກ? ໂອ້ຍ ສະບາຍດີ ມາແຕ່ເດິກແຕ່ເຊົ້າເນາະ. ເປັນຈັ່ງໃດ ເຮົາຊິໄປເບິ່ງຊາຍເບິ່ງປູນ ເບິ່ງປູນເລີຍເນາະ. ເອົານຳລາວເລີຍເນາະ ກໍມີເນາະ. ໄກເຕີບບໍ່? ຢູ່ຊຸມນີ້. ໄປ ໄປເບິ່ງໄປ ໄປ ໄປ ໄປ. ນີ້ພີ່ນ້ອງເອີຍ ກະຊິໄປເບິ່ງຢູ່ຮ້ານເພິ່ນພີ່ນ້ອງເອີຍ. ຮ້ານເພິ່ນເຂົາຂາຍອັນ ຫຼໍ່ທໍ່ຫຼໍ່ເສົານີ້ແຫຼະພີ່ນ້ອງເອີຍເນາະ. ແຕ່ວ່າເພິ່ນໜ້າຈະມີຊາຍຂາຍບໍ່ ຫຼືແນວໃດກໍຍັງບໍ່ຮູ້ ບໍ່ຮູ້ວ່າເພິ່ນຈະແບ່ງຂາຍຫຼືບໍ່ເນາະພີ່ນ້ອງເອີຍ. ເຮົາກໍຊິໃຫ້ທຸກຄົນໄປເບິ່ງ ແລະ ໄປຮັບຊົມນຳກັນວ່າເພິ່ນຊິຂາຍໃຫ້ບໍ່ ຫຍັງປະມານນີ້ນະ. ເອົາ ພີ່ນ້ອງເອີຍ ໄປ ໄປລຸ້ນນຳກັນເລີຍ. ອ້າວ ພີ່ນ້ອງເອີຍ ເຮົາກໍເດີນທາງມາຮອດທາງອັນບ່ອນເພິ່ນທີ່ຂາຍຊາຍຂາຍຫຍັງກ່ອນພີ່ນ້ອງເອີຍ. ຖັງ ເອີ ຖັງເທົ່າໃດນະ? ຖັງ 30,000 ເນາະ. ໂດຍ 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 ອັນເຮົາຊິເອົາໄປ ເອົາຈັກຖັງຊ່າງເກົ່າອະ? ກໍບໍ່ໄດ້ກວ້າງຫຼາຍ ກໍເອົາຈັກຫົກຖັງ. ຫົກຖັງເນາະ. ເອົາຫົກຖັງກ່ອນ ແລ້ວກໍ ຫີນເຈັດຖັງພໍ. ຫີນເຈັດຖັງເນາະ. ແລ້ວກໍໃຫ້ເອົາປູນເດ້ ເອົາປູນໃຫ້ເພິ່ນເລີຍ ໃຫ້ເພິ່ນໄປສົ່ງໄດ້ບໍ່ລຸງ? ນີ້ໆ ໃກ້ໆ ນີ້ໆ ນີ້ໃກ້ໆ ໜຶ່ງເນາະ. ຂາຍລວມນະ. ແວ່ເຂົ້າເຮືອນກໍແມ່ນຕະລື່ນນະ. ໂອ້ ໃນບ່ອນອັນ ຈັດສັນອັນ ຊ່ວຍເຫຼືອອັນນັ້ນເດ້ ມາຈັດສັນເດ້. ໃຫ້ວ່າໄດ້ເຂົາຂະຫຍາຍ ເອົາທາງແວ່ບົນຮ້ານປ້ຳນ້ຳມັນແມ່ນຕະລື່ນເດ້ ເລີຍເຂົ້ານີ້ ແລ້ວກໍເຂົ້າໄປຫັ້ນ. ເອີ ສຸດເລີຍ. ເອົາເຮືອນແມ່ນຕະລື່ນ ແລ້ວກໍມີໜອງສະເດ້. ມີໜອງສະ ສະລວມມັນເດ້. ເຈົ້າເຮັດເຮືອນໃຜ? ເອີ ຫ້ອງການນະເດ້. ຫ້ອງການບໍ່? ຫ້ອງການອັນ ພກສ ກຸ່ມ. ເອີ ມັນຢູ່ນອກພຸ້ນເນາະ. ນັ້ນແຫຼະ. ເອີ ທາງນີ້ ທາງແວ່ເຮືອນແມ່ນຕະລື່ນປ້ຳນ້ຳມັນ. ເອີ ເຫັນຢູ່ ຄັນວ່າຫ້ອງການ. ນັ້ນແຫຼະ ໜ້າຫ້ອງການຫັ້ນແຫຼະ ນັ້ນແຫຼະ. ບ່ອນເຂົາຊ່ວຍເຫຼືອ. ເອີ ເຮັດເປັນບ່ອນຊ່ວຍເຫຼືອບໍ່? ແມ່ນ. ໂດຍ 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 ໂດຍ. ກະເຈົ້າກະອາໄສລົດໄປ ແລ້ວກະອັນນັ້ນກະເລີຍ ກະໄດ້ເນາະ. ຖັງຂອງທາງນັ້ນກະໄປເທລົງອັນຫັ້ນເລີຍນະ. ຊຸມເຮົາກະຊິໄດ້ແບບເທກັນເປື້ອນອັນນ້ຳບາດານຊື່ໆນະເນາະ. ໂດຍ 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 ກະຂາຍຢູ່ດອກເນາະ. ປູນເອົານຳລາວເລີຍກະໄດ້ຈັກສອບ? ເອົານຳລາວເລີຍ ເອົາຈັກສອງສອບພໍ. ສອງສອບເດີ. ປູນສອງສອບ ດຽວເຮົາຊິຈ່າຍເງິນໃຫ້ເຈົ້າເລີຍກໍໄດ້. ສອງສອບ ປູນແດງ ປູນຂຽວ. ປູນແດງ. ເອີ ປູນແດງ ເທພື້ນ. ໂອ້ ຂາຍແຕ່ໝີ່ເນາະ ເຮົາຄິດວ່າເພິ່ນຊິບໍ່ມີຂາຍຊັ້ນດອກ. ຈົດເປັນລາຍການມາ. ເຈົ້າຈົດມາໂລດ. ຈົດມາເລີຍພໍ່. ແລ້ວກະໄລ່ເງິນເນາະ ຫຼືວ່າເອົາໄປສົ່ງແລ້ວໄປຮັບເງິນຢູ່ພຸ້ນກະໄດ້. ເອົາຈັກຖັງ? ເອົາຫົກ ໃຊ່ ຫີນເຈັດ. ຊາຍຫົກ ຫີນເຈັດ. ກໍບໍ່ໄດ້ກວ້າງ. ປູນສອງສອບເນາະ. ສອງສອບ. ຖັງລະ 30. ຖັງລະ 30. ສາມຫົກ 18 180,000. ອັນນີ້ກໍສາມເຈັດ 21 210,000. ລວມເບິດບໍ່? ບໍ່ ແຕ່ລະອັນ. ຈົດມາໂລດ ຈົດບິນມາໃຫ້ຂ້ອຍກໍໄດ້. ຍັງປູນອີກ. ປູນອີກ. ສາມເຈັດ 21 ສາມຫົກ ແປດ 180,000. ເຈົ້າກໍຂຽນລາຍລະອຽດມາເນາະ. 390,000. 220,000. ລວມເບິດເລີຍແມ່ນບໍ່? ທັງເບິດ. ລວມມີແຕ່ບວກເອົານີ້. ໂອ້ ເນາະ ປະມານນີ້ເນາະ. ຊາຍຫົກ ອັນຫີນເຈັດ ຊາຍນະ 180,000 ເນາະ. ເອີ 180,000. ຫີນນະ ຫີນນີ້ 210,000. 210,000. ອັນປູນນີ້ 220,000 ແມ່ນບໍ່? 120,000 ສອບລະ 10 ສອບລະ 110,000. 210,000. 210,000 ເທົ່າລະ 10 ກໍມີແຕ່ວ່າເຈົ້າໄປສົ່ງເນາະ. ເອີ ເຂົາຊິ ຊິບວກໃຫ້ເນາະ. ແຕ່ວ່າເຈົ້າໄປບວກມາແລ້ວກໍຈ່າຍເງິນໃຫ້ກໍໄດ້ເນາະ. ອັນ ເຈົ້າຂຶ້ນລົດຕອນນີ້ເລີຍບໍ່ ຫຼືແນວໃດ? ລົດເຈົ້າຄົນວ່າງບໍ່ໄດ້ ເຈົ້າເອົາລົດໄປ. ຖ້າວ່າລົດມາກ່ອນບໍ່ ຫຼືແນວໃດ? ຍັງຢູ່ ລົດຍັງຢູ່ເນາະ. ເອີ ກໍກິນເຂົ້າກິນນ້ຳແລ້ວກໍຊິໃຫ້. ໂດຍ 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 ໂອເຄເນາະ ດຽວເອົາໄປໃຫ້ເລີຍກໍໄດ້ເນາະ. ໂດຍ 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 ໂອເຄ ດຽວເຮົາກໍຊິໄປຖ້າເຈົ້າຢູ່ເຮືອນເດີ ເດີພໍ່ເດີ. ເອົາ ໂອເຄເນາະ ຂອບໃຈເດີ. ເອີ ຂ້າງຫ້ອງການເນາະ. ໂດຍ ໂດຍ ໂດຍ. ເອົາ ພີ່ນ້ອງເອີຍ ທາງວາລາກໍຊິໄດ້ກັບໄປຖ້າເພິ່ນຢູ່ເຮືອນກ່ອນເນາະ ເພິ່ນກໍຊິໄປສົ່ງ ກະໃຫ້ເພິ່ນໄປສົ່ງເນາະ ຊ່າງເນາະ. ເຮົາໄປຖ້າຢູ່ເຮືອນ. ໂອເຄ ພີ່ນ້ອງເອີຍ ໄປ. ເອົາ ທຸກຄົນເນາະ ຫຼັງຈາກທີ່ວາລາໄປສັ່ງທັງຫີນທັງຊາຍມາແລ້ວ ທາງອີ່ພໍ່ເພິ່ນກະມາສົ່ງເປັນທີ່ຮຽບຮ້ອຍເນາະພໍ່ເນາະ. ໂດຍ ສະບາຍດີເດີ. ສະບາຍດີ ສະບາຍດີ. ທາງອັນວາລາກະຊິໄດ້ຈ່າຍເງິນຄ່າຫີນຄ່າຊາຍເພິ່ນກ່ອນພີ່ນ້ອງ ແລະຄ່າປູນສອງສອບເນາະ. ພີ່ນ້ອງເອີຍເນາະ ນີ້ຄ່າປູນສອງສອບ. ທັງເບິດເພິ່ນກະເອົາບິນມາໃຫ້ວາລາຢູ່ ດຽວຊິເບິ່ງບິນກ່ອນພີ່ນ້ອງເອີຍ ລາຄາເທົ່າໃດເນາະ. ເພິ່ນກະຈົດ ມັນຊິມີຢູ່ເບິ່ງພີ່ນ້ອງເອີຍນີ້. ໂອ້ຍ ມັນຢາກອັນນັ້ນນະ ອັນຊາຍຫີນເນາະ. ຊາຍຫີນປູນສອງສອບ. ໂດຍ ຫີນນະ ອັນຊາຍນີ້ ຊາຍ 30,000 ຕໍ່ຖັງເນາະ ຫົກຖັງ 180,000 ພີ່ນ້ອງເອີຍ. ຫີນ ອັນ 30,000 ຕໍ່ຖັງ ແລ້ວກະເຈັດຖັງ ອັນ 210,000 ເນາະ. ປູນແດງ 110,000. ສອງສອບກະ 220,000 ພີ່ນ້ອງເອີຍເນາະ. ລວມແລ້ວກະເປັນ ນີ້ພີ່ນ້ອງເອີຍ 610,000 ເນາະ. ທາງວາລາກະຈະໄດ້ ອັນ ເອົາເງິນໃຫ້ເພິ່ນເລີຍພີ່ນ້ອງເອີຍເນາະ 610,000 ເນາະ. ເອົາ ພໍ່ມາເອົາເລີຍພໍ່. ໂດຍ ເອົາ ໜຶ່ງ ສອງ ສອງ າມ ສີ່ ຫ້າ ຫົກ ຍັງອີກ 10,000 ເດີ. ຈະມີທອນຢູ່ບໍ່? ຍັງບໍ່ມີ. ເບິ່ງດູ ເອົາ ເຮົາກໍມີແຕ່ແບັງໃຫຍ່ ບໍ່ມີທອນບໍ່? ເດີ ເຮົາເບິ່ງກ່ອນເດີ ເບິ່ງໃນກະເປົາກ່ອນເຜື່ອມີ. ໂອ້ຍ ເບິ່ງກ່ອນພີ່ນ້ອງເອີຍ ຊິມີບໍ່ເນາະ. ໂອ້ ນີ້ ດຽວເບິ່ງດູ ນັບເບິ່ງດູນີ້ ນັບເບິ່ງດູ ຍັງຂາດເທົ່າໃດ? ແປດ ເກົ້າ ເອົາ ສ່ຳນີ້ກໍເອົາລະ. ລູກ ໂອ້ 9,000 ເນາະ. ແມ່ນລະ ແມ່ນລະ. ໂດຍ ເອົາ ຕັ້ງລຸກໃຫ້ກັນ 1,000 ເນາະ. ບໍ່ເປັນຫຍັງ ບໍ່ເປັນຫຍັງ. ໂດຍ ເອົາ ທຳບຸນທຳທານນຳກັນເນາະ. ຂອບໃຈ. ໂດຍ ໃຫ້ຢູ່ດີມີແຮງ ໂດຍ ຢູ່ດີມີແຮງ ເດີນທາງປອດໄພເດີ. ເອົາ ຂອບອົກຂອບໃຈຄືກັນເນາະ. ທາງວາລະກໍຊິໄດ້ມາເບິ່ງ ຊ່າງເພິ່ນກຳລັງຊິລົງມືເຮັດເນາະ. ເອົາ ພີ່ນ້ອງເອີຍ ມາເບິ່ງຊ່າງ ເພິ່ນກໍມາແຕ່ເຊົ້າໆ ພຸ້ນພີ່ນ້ອງ. ສະບາຍດີຊ່າງ. ໂອ້ ສະບາຍດີເນາະ. ກໍມາແຕ່ເຊົ້າໆ ເນາະ. ເອົາ ພີ່ນ້ອງເອີຍ ວາລະກໍຊິໄດ້ສອບຖາມເພິ່ນ ເປັນຈັ່ງໃດ ບັດນີ້ເຮົາເຮັດຮອດໃສ ປະ ມາເບິ່ງດູຊ່າງ. ເຮັດຮອດ ເຮັດຮອດພີ້ ແລ້ວກໍເທກະເຈື່ອນລົງພີ້ເລີຍ. ເນາະ ມາເຮັດຂ້າງນີ້ໄດ້ ແລ້ວກໍເທກະເຈື່ອນລົງເລີຍ. ໂດຍ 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 ເອົາຕົງນ້ຳຕົງຫຍັງ. ນັ້ນແຫຼະ ໃຫ້ເອົານ້ຳໄຫຼຕົງໄປພຸ້ນ. ມັນສູງທາງນີ້ໜ້ອຍໜຶ່ງ. ໂດຍ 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 ຖືກຕ້ອງ. ທາງນີ້ຮອດນີ້ກໍໄດ້ແລ້ວ. ຮອດຫັ້ນແຫຼະ ຮອດຫັ້ນແຫຼະ. ໂດຍ ໂດຍ ເອົາປະມານນັ້ນແຫຼະ. ໂດຍ ແລ້ວກໍເທ ແບບວ່າໃນເສົານີ້. ໂດຍ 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 ແລ້ວກະເທເສົາໃຫ້ມັນແໜ້ນເນາະ ບໍ່ໃຫ້ມັນໂຍກໄປໃສມາ. ບໍ່ໃຫ້ມັນໂຍກໄປໂຍກມາ. ໂອ້ ເຫັນບໍ່ ມັນເຫາະຍັງນີ້ ນັ້ນແຫຼະ. ນັ້ນແຫຼະວ່າ ຄືເປັນຂອງເສົາເນາະ. ແມ່ນແຫຼະ ເຮົາກໍວັດນ້ຳທ່ຽງນ້ຳຫຍັງໃຫ້ເພິ່ນຮຽບຮ້ອຍແລ້ວ ເຮົາກໍເທລົງໄປເນາະ. ແມ່ນແຫຼະ. ອັດປູນໄວ້ເນາະ ບໍ່ໃຫ້ມັນໂຍກ. ດິນກໍຍັງບວມແດ່ ມັນບໍ່ໄດ້ແຈບຫຍັງເດ້. ແມ່ນໆ ເນາະ. ແລ້ວກໍຊິເທແບບວ່າ ໂດຍ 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 ແຈບຫຍັງ. ໂອ້ ຊ່າງວ່າຂາດຫຍັງນະ? ຂາດກຽງ. ຂາດກຽງ. ໂດຍ. ກຽງກັບກະບະ. ກະບະໃນພວກນີ້ ມັນລາຄາເທົ່າໃດແຫຼະ? ລາຄາຈັກເທົ່າໃດແລ້ວ ແຕ່ວ່າເບີກໂຕເສດໂຕ 500,000 ກໍໄດ້ ໂຕນັ້ນເປັນ 2 ລ້ານເລີຍກໍໄດ້. ໂອ້ ຊ່າງເສຍໄປຊື້ເອງເນາະ. ໂດຍ ເສຍໄປຊື້ເອງ. ເອົາ ໂອເຄ ກະມັນທັງເບິດ ເບີກໄປແລ້ວ 2 ລ້ານເນາະ. ແບບວ່າຄັນເອົານີ້ 500,000 ເປັນຕົກ 2 ລ້ານ. ເອົາ ໂອເຄ ເອົາໄປຊື້ກໍມາເຮັດອັນເພື່ອອັນນີ້ເນາະ. ໂດຍ ເອົາ ໂອເຄ ເອົາ ບໍ່ເປັນຫຍັງ ບໍ່ລະ ຊິໃຫ້ໄປ ງ່າຍ ແບບໃນເທິງພັກຫຼາຍມື້ນະ ຊິຊື້ຢູ່ຊື້ກິນ ແຕ່ວ່າຫຼາຍມື້ແລ້ວ ວັນຄານເນາະ ມື້ວັນນີ້ ມື້ນີ້ກໍວັນອາທິດບໍ່ ວັນເສົາ. ໂດຍ ວັນເສົາ ວັນເສົາເນາະ. ນັ້ນແຫຼະ ວັນເສົາ ເອົາ ມື້ກໍຊື້ກິນກໍລະມື້ລະ ຄາບລະ 30 ບໍ່ໄດ້ ສາມຄົນ ນະ. ແມ່ນລະ ໄປຊື້ຕອນແລງມາກໍ 30 ໄປຊື້ ມື້ວານມາຢູ່ນີ້ໃດ ມາຢູ່ນີ້ໃດ ຫຼັງຈາກທີ່ວ່າບໍ່ໄດ້ມາກິນນຳອ້າຍແກ້ວແລ້ວ. ຕອນແລງວານນີ້ນະ. ກິນສາມຄາບ ພຸ້ນມານອນອັນນີ້ເນາະ ບໍ່ໄດ້ເມືອບ້ານເນາະ. ແມ່ນລະ ບໍ່ໄດ້ເມືອບ້ານເລີຍ. ໂອ້ ເມືອຄືເກົ່າເລີຍເນາະ. ເອົາ ມັນຢູ່ຫາກິນມີແຕ່ຄືວ່າລະ. ໂອ້ ຄືວ່າແຫຼະ. ໂອ້ຍ ເຂົ້າໃຈແຫຼະ ເຂົ້າໃຈແຫຼະ ບໍ່ມີບັນຫາຫຍັງເນາະ. ເວລາເຮົາເມື່ອຍເຮົາກໍພັກຜ່ອນ. ແມ່ນໆໆ ພັກຜ່ອນ ເມື່ອຍວຽກເມື່ອຍງານພຸ້ນນະ ຫາກິນແດ່ໂຍ. ໂດຍ ໂດຍ ເພິ່ນກໍຄືເວົ້າລາວເວົ້າ ຖືກຈົນແບບຖືກໃຈໂລດ. ໂດຍ ໂດຍ ເອົາ ບໍ່ເປັນຫຍັງ ບໍ່ເປັນຫຍັງ ກະອັນທີ່ອັນນີ້ແຫຼະ ສູ້ໆ ໃຫ້ລາງວັນຊ່າງຄືເກົ່າ. ພີ່ນ້ອງ ປອບໃຈ ເຈົ້າກໍມາກິນອັນນີ້ເດີ. ໂດຍ ມາເຮັດເດີ. ໂດຍ ສົງສານເຈົ້າຄືກັນເນາະ. ໂດຍ ເງິນທີ່ເບີກໄປກໍເບິດຊ້ຳເນາະ. ໂອ້ຍ 2 ລ້ານເບິດແຫຼະ. ເບິດ. ໂອ້ຍ ເມື່ອເພິ່ນກໍຈັກຜົວຄົນໂຊ ຍັງລູກກໍໂຊຢູ່ໃດ໋. ລູກກໍໂຊອີກ. ແມ່ນ. ຈະເມືອປົວຫັ້ນໃດ໋. ແມ່ນລະ. ເອົາແລ້ວ ກໍຍ່າງແບບວ່າຂາໜຶ່ງບໍ່ໄດ້. ໂອ້ ເປັນຜ້າເຟືອງ. ເປັນຜ້າເຟືອງ. ແມ່ນ. ເປັນກ່ຽວກັບຫຍັງຊ່າງ? ແບບວ່າເປັນຖືກຫວ່ານຖືກຫຍັງບໍ່ ຈັກຫຍັງເນາະ. ໂອ້ ແບບວ່າເປັນຜ້າເຟືອງ ມັນຕາຍແລ້ວ ຂານີ້ມັນຍ່າງບໍ່ໄດ້. ຍ່າງບໍ່ໄດ້ເລີຍ. ແມ່ນລະ. ເປັນດົນແລ້ວບໍ່? ເປັນດົນ 3 ປີ 4 ປີ. ເປັນລ່ອຍຊັ້ນເນາະ. ແມ່ນ ເປັນລ່ອຍ. ລູກຊາຍບໍ່ ຫຼືລູກສາວ? ລູກສາວ. ແມ່ນ. ມາຮຽນໜັງສືແຫຼະບໍ່ ຫຼືແນວໃດ? ບໍ່ ແບບວ່າປະຜົວແລ້ວກະມັນເປັນເລີຍ. ໂອ້ ແລ້ວກໍຍັງຄິດຫາຊິປົວມັນແດ່ ຊິຊື້ເຂົ້າກິນແດ່. ໂອ້ ຫຼາຍ ຂະໜາດວ່າ ໂອ້ຍ ເຮັດຄ່າໄຟຄ່ານ້ຳກໍຍັງບໍ່ທັນໄດ້ນະ. ເບິ່ງເຮັດບຸກຊິເຂົ້າ ແລ້ວກໍເອົາເຂົ້າ ເອົາໄຟເຂົ້າກໍຍັງບໍ່ໄດ້. ໂອ້ ເຂົາເອົາໄຟເຂົ້າເຮືອນຫັ້ນໃດ ກັບນ້ຳກໍຍັງບໍ່ມີເງິນຊ້ຳເລີຍ. ໂອ້ ເອົາ ສູ້ໆຕໍ່ໄປເດີຊັ້ນນະ. ໂອ້ຍ ບໍ່ໄດ້ນັ້ນເນາະ ຍັງຊິບໍ່ປະບໍ່ລາ ຊິຫາເຮັດວຽກນຳອ້າຍຫຼານເລີຍນະ. ໂອ້ ຄັນມັນມີກໍຊິບອກເດີ. ນັ້ນແຫຼະ ເຮົາກໍຊິຮັບງານໃຫ້ເຈົ້າ ຄັນມັນມີກໍໄດ້ເນາະ. ຖ້າມັນບໍ່ມີກໍບໍ່ວ່າກັນເນາະ ເຮົາກໍຮັກແພງກັນຄືເກົ່າເດີຊ່າງເດີ. ສູ້ເດີ. ກະນີ້ແຫຼະ ທັງພໍ່ໆແມ່ໆເພິ່ນວ່າ ຄຳເລື່ອງເຂົ້າເລື່ອງນ້ຳກໍເພິ່ນບໍ່ໃຫ້ຫ່ວງດອກ ແນວນີ້ມາກິນໂລດ ບໍ່ເປັນຫຍັງ. ພາະວ່າເພິ່ນກໍໄດ້ໂທມາລົມກັບບ່າວຫຼ້າເອງເດີ. ໂດຍໆໆ ບໍ່ເປັນຫຍັງເນາະ. ໂດຍ ເຮົາກໍຊິລ້ຽງເຈົ້າຄືເກົ່າຫັ້ນແຫຼະເດີ. ໂດຍໆໆ ເນາະ ມີຫຍັງກະບໍ່ວ່າຫຍັງ ເພາະວ່າເພິ່ນກໍໄດ້ໂທມາລົມແລ້ວເນາະ ທັງສອງທ່ານເພິ່ນ ເພິ່ນກໍມີອັນນ້ຳຈິດນ້ຳໃຈເດີ ກໍສົງສານຊ່າງເນາະ. ບ່າວຫຼ້າກໍສົງສານອີ່ຫຼີເດີ ບາງຄົນກໍບໍ່ເຂົ້າໃຈເນາະ. ໂອ້ຍເນາະ ບາງຄົນກໍໄດ້ເນາະ ກໍທັງໆທີ່ເພິ່ນກໍອັນ ໂອ້ ບໍ່ໄດ້ຊ່ອຍອີ່ຫຍັງ ແຕ່ວ່າອອກຄວາມຄິດຢູ່ກໍບໍ່ເປັນຫຍັງພີ່ນ້ອງເອີຍເນາະ. ທາງບ່າວຫຼ້າກໍ ກໍຂອບບຸນຂອບຄຸນທີ່ອັນຕິຊົມເຂົ້າມາພີ່ນ້ອງເອີຍເນາະ. ແຕ່ວ່າຕອນນີ້ໄປກໍນີ້ແຫຼະ ເຮົາກໍອັນຢາກໃຫ້ເຈົ້າສູ້ຕໍ່ໄປເດີ ບໍ່ຕ້ອງອັນນ່າເນາະ ບໍ່ຕ້ອງໄປສົນໃຈໃຜເນາະ. ແມ່ນ ມີແຕ່ວ່າເຈົ້າເຮັດດີທີ່ສຸດ ເຮົາກໍຍ້ອງເຈົ້າ ເຮົາກໍອັນເຊື່ອສີມືເຈົ້າເດີ. ເຮົາອີ່ດູເຈົ້າອີ່ຫຼີໄດ໋ຊ່າງເດີ. ແມ່ນແຫຼະ ອີ່ດູທັງສອງຄົນເລີຍ ທັງໄອ້ແກ້ວກໍຍອມຮັບວ່າລາວບໍ່ມີ ແມ່ນ ບໍ່ມີກະນີ້ແຫຼະເນາະ. ກໍບໍ່ເປັນຫຍັງ ຄືເຮົາເວົ້າແຫຼະ ການກິນຢູ່ກໍແບບພີ່ແບບນ້ອງເນາະ. ແມ່ນແຫຼະ ປາແດກປານາຍ ມີຫຍັງຈ້ຳແຈ່ວ ໝາກພອກໝາກພິກ ເຮົາກໍກິນນຳກັນໄດ້ເນາະ. ແມ່ນ ນັ້ນແຫຼະ. ບໍ່ເປັນຫຍັງ ໂອ້ຍ ເລື່ອງຫຍັງ ເລື່ອງຂອງຢູ່ຂອງກິນຫັ້ນດອກ ມີຫຍັງກິນນຳ. ໂດຍ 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 ບໍ່ໃຫ້ຕິບໍ່ໃຫ້ຕຽງກັນເນາະ. ເລືອກວ່າມີແຕ່ ໂອ້ຍ ຊີ້ນບໍ່ ຫຍັງບໍ່ ກໍບໍ່ຫຍັງເນາະ. ນັ້ນແຫຼະ ຄືເຮົາເວົ້າກັນຕອນແລກຫັ້ນແຫຼະ. ເປັນຜັກເປັນຫຍ້າກໍໄດ້. ອັນນີ້ຫາ ເຮົາເຫັນໃຈເຈົ້າແຕ່ແລກເນາະ. ແມ່ນ ມື້ໜ້າ ແມ່ນ ກະເຈົ້າກະມາຂໍເຮົາເນາະ ຢາກອັນມາຂໍຕັ້ງ ເຮົາກະຂໍເຈົ້າ ເຈົ້າກະວ່າ 30 ລ້ານ ແລ້ວເຮົາຂໍລົດລົງອັນເທົ່າໃດ 15 ລ້ານວ່າຊີ້ນະ. 15 ລ້ານມັນກະທົບເຄິ່ງເລີຍ. ເຈົ້າພັດວ່າຂໍກິນເຂົ້ານຳບໍ່ຊີ້ນະ. ແລ້ວເຮົາກະບໍ່ຊັດເຈນເອງໃດ ເພິ່ນກະຕິເຮົາມາຫຼາຍ ເຮົາກໍຕ້ອງຂໍໂທດຂໍອະໄພເດີ ເດີທາງເດີ. ເພິ່ນກະຕິເຮົາມາແບບນີ້ວ່າ ເຮົາບໍ່ຊັດເຈນໃນເລື່ອງວ່າການອັນນ່າ ເວົ້າວ່າ ເອົ້າ ອັນລ້ຽງຈັກຄາບຈັກຄາບອີ່ຫຍັງຫັ້ນນະ. ແມ່ນ ເອົ້າ ແຕ່ກະຢ່າເນາະ ເຮົາກໍບໍ່ເວົ້າເຖິງມັນ ມັນຜ່ານໄປແລ້ວ ໃຫ້ມັນຜ່ານໄປເນາະ. ເອົ້າ ທຸກຄົນກໍໃຫ້ຈົບເດີ ຫ້າມດຣາມາພີ່ນ້ອງເອີຍເນາະ. ເຮົາກໍ ພໍ່ຫຼ້າກະ ແລ້ວກໍພໍ່ໆແມ່ໆກໍເຫັນໃຈຊ່າງເນາະ. ໂດຍ ທາງເຈົ້າກໍລູກບໍ່ສະບາຍເນາະ. ແມ່ນ ຫາເງິນຊື້ເຂົ້າຊື້ນ້ຳ ແລ້ວກໍມາຢູ່ອັນນີ້ກໍຕ້ອງມາກິນເຂົ້າເອງອີກແມ່ນບໍ່? ເອງອີກ ສາມຄາບ ມື້ວານນີ້ບໍ່ໄດ້ ອັນນັ້ນກໍຊື້ເຂົ້າກິນເບິດແຫຼະ. ມື້ວານນີ້ກໍລ້ຽງຢູ່ຕອນເຊົ້າເນາະ. ແມ່ນແຫຼະ. ເອົ້າ ກໍຍ້ອນວ່າຢາກເຮັດໃຫ້ມັນແລ້ວໄວເນາະ ກໍເລີຍມາແຕ່ເຊົ້າມານີ້ ມາຢູ່ມານີ້ເນາະ. ແມ່ນ ແຕ່ວ່າບໍ່ໄດ້ມານອນໃນນີ້ພີ່ນ້ອງເອີຍ ແຕ່ເພິ່ນກໍມາຢູ່ມານອນໃນເຮືອນພີ່ເຮືອນນ້ອງເພິ່ນເນາະ. ຄັນວ່າພັກຜ່ອນນີ້ກໍຊິມາ ຊິໄປກິນຢູ່ພີ້ກໍມັນບໍ່ຄືບໍ່ໄດ້ເຮັດວຽກຢູ່ພີ້. ເອີ ນັ້ນແຫຼະ ເອົາ ບໍ່ເປັນຫຍັງ ບໍ່ເປັນຫຍັງ. ເອົາ ພີ່ນ້ອງເອີຍ ຈະໄດ້ມອບເງິນໃຫ້ເພິ່ນຊະ. ອັນນີ້ກະ ອັນ ເອົາ ໂອເຄ ເອົາ ພີ່ນ້ອງເອີຍ ບ່າວຫຼ້າກໍຈະໄດ້ ອັນ ມອບເງິນເພິ່ນ ອັນ ເບີກໄປເນາະ. ເບີກໄປ ເບີກ ອັນ ທັງເບິດກໍພໍດີເປັນ ເປັນ 2 ລ້ານ 2 ລ້ານ ກໍຍັງເຫຼືອ 13 ລ້ານເນາະ. ແມ່ນ 13 ລ້ານເຕັມພີ່ນ້ອງເອີຍ 13 ລ້ານຖ້ວນ ເພາະວ່າເພິ່ນເບີກໄປແລ້ວ ອັນບາງຫັ້ນ ອັນ ລ້ານຫ້າເນາະ. ແລ້ວເພິ່ນກໍເບີກຢາກໄປຊື້ກຽງເນາະ. ແມ່ນ ຊື້ກຽງ ຊື້ແນວ ເອີ ແນວເຮັດປູນເຮັດຫຍັງເນາະ. ເບີກນຳແສນແລ້ວມັນຊິລົງຫຍັງ. ເອີ ເອົາເປັນຫ້າໄປເລີຍເນາະ. ເປັນຫ້າໄປເລີຍ. ເອົາ ແມ່ນຄວາມກໍບໍ່ວ່າກັນເດີພີ່ນ້ອງເອີຍເນາະ. ອັນໃນສ່ວນຂອງອັນ ມື້ນີ້ກໍໃຊ້ເປັນງົບຂອງທາງອັນແມ່ທ່ອນແກ້ວເດີ. ໂດຍ ແມ່ທ່ອນແກ້ວຄືເກົ່າເນາະແມ່ເດີ. ເຮົາໄດ້ຈົກເງິນເຈົ້າເດີ ເຮົາຊິໄດ້ອັນໃຫ້ເພິ່ນກ່ອນ. ນັ້ນ ມື້ນີ້ເພິ່ນກໍສ້າງກະເປັນຕາອີດູສົງສານ. ໂອ້ຍ ພີ່ນ້ອງເອີຍ ເຮັດໃຫ້ແລ້ວ ບາດານ ມຸງບາດານນີ້ນະ. ເຮັດໃຫ້ມັນແລ້ວເດີເນາະ. ໂດຍໆ ເອົາ ນັບເບິ່ງກ່ອນເດີ. ເອົາ ໂດຍໆ ນັບເບິ່ງກ່ອນ ນັບເບິ່ງກ່ອນ. ເອົາ ຄົບ ຄົບເນາະ. ໂດຍໆ ໂອ້ ໂດຍໆ ເອົ້າ ພີ່ນ້ອງເອີຍ ພໍ່ຫຼ້າກໍໄດ້ ອັນ ມອບເງິນ ອັນ ຄ່າຫີນຄ່າຊາຍແລ້ວເນາະ. ຫີນຄ່າຊາຍ ແລ້ວກະຄ່າສ້າງເພິ່ນເບີກໄປອີກພີ່ນ້ອງເອີຍເນາະ. ບ່າວຫຼ້າກໍໄດ້ທຳຕາມຈຸດປະສົງຂອງຊ່າງເພິ່ນ ເພິ່ນກະຈຳເປັນອີ່ຫຼີຕ້ອງໃຊ້ເນາະ. ແມ່ນແຫຼະ. ຖ້າບໍ່ມີເງິນກະ ອັນ ບໍ່ມີກຳລັງໃຈ ຄືວ່າລະເຮັດວຽກກໍໄດ້ ມີເບີກແດ່ເນາະ. ແມ່ນ. ເອົ້າ ກອງທັບມັນຕ້ອງເດີນດ້ວຍທ້ອງ ບາງເທື່ອກໍຢູ່ກິນໃນຄອບຄົວເນາະ. ແມ່ນ. ອັນ ເຮືອນຊານພີ່ນ້ອງເອີຍເນາະ ທາງຄອບຄົວເພິ່ນກໍ ບໍ່ຄ່ອຍສະບາຍ. ຄັນວ່າບໍ່ພັກກໍຊິບໍ່ເບີກປານໃດແດ່ ຊິຊື້ເຄື່ອງມືແດ່ວ່າ ໂດຍ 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 ເອົາ ສູ້ເດີຊ່າງເດີ. ໂດຍໆໆ ທາງບ່າວຫຼ້າກໍ ອັນ ດີມົກດີໃຈທີ່ໄດ້ຮ່ວມງານກັບເຈົ້າເດີ. ໂດຍໆ ເຈົ້າກໍສູ້ຊີວິດອີ່ຫຼີ ເປັນຄົນທີ່ ເຂົາຊິເວົ້າສູ່ຟັງດອກ. ໂດຍ ດອກ ເຂົາສັນຍາຢູ່ດອກ. ໂດຍ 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 ອ່ະ ເອົາ ຍາກ ເຮົາຮູ້ດອກ. ບໍ່ເປັນຫຍັງ ບໍ່ເປັນຫຍັງ. ເຮົາກໍເຄີຍເຮັດວຽກນຳຢູ່ແຖວເມືອງພີນ ແຖວອັນ ຕະກີ້ຫັ້ນໃດ. ຕະກີ້. ໂອ້ ສະໄໝໄມ້ຂະຍຸງຫັ້ນ. ເອີ ເນາະ. ເອົາ ເອົາ ຈັ່ງໃດກໍຢ່າ ສູ້ໆຕໍ່ໄປເດີ. ໂດຍໆໆ ຊີວິດເຮົາຍັງ ອັນ ມີໂອກາດສູ້ຢູ່. ໂດຍໆ ເຮົາຍັງຢູ່ ອັນ ເປັນ ອັນ ເສົາຫຼັກໃນຄອບຄົວ ເຮົາກໍຈຳເປັນຕ້ອງຫາຢູ່ຫາກິນແຫຼະເນາະ. ແມ່ນແຫຼະ. ເນາະ. ໃຊ່ ເສົາຫຼັກ ຖ້າຂາດເສົາຫຼັກໄປແລ້ວກໍແລ້ວແຫຼະ ຊີວິດຄົນເຮົາບໍ່ມີຫຍັງໄດ້ເນາະ. ແມ່ນ. ດຽວກັບລູກກຳພ້າແຫຼະ ອັນນີ້ກໍຄືເຈົ້າເປັນເສົາຫຼັກໃນຄອບຄົວ. ແມ່ນ. ຫາຢູ່ຫາກິນ ແລະ ຫາເງິນຫາຄຳໃຊ້ໃຫ້ລູກໃຫ້ເມຍເນາະ. ແມ່ນ. ຕ້ອງໄປປົວລູກອີກບໍ່ ບໍ່ສະບາຍ. ກໍແມ່ນແຫຼະ ກໍໄດ້ສັກໄດ້ຫຍັງອີກ ຊື້ເຂົ້າຊື້ ໂອ້ ຍັງຫຼາຍຢ່າງນະ. ຍັງນ້ຳມັນ ນ້ຳມັນຊິໃສ່ນາອີກກໍຍັງທັນ ແລ້ວກໍນ້ຳມັນປຸຍ. ໂດຍ ໂດຍ. ຍັງທັນໄດ້ ຊິລົງນາ ນ້ຳຖ້ວມກໍຍັງເຮັດຢູ່ຫັ້ນເນາະ. ກໍເຮັດ ບາງປີມັນບໍ່ໄດ້ຖ້ວມກໍເຮົາກໍພໍໄດ້. ໂອ້ ໄດ້ກິນຢູ່ເນາະ. ພໍໄດ້ກິນ. ປີໜ້າທ່ຽວ ອັນນ້ຳເຊໜູນຂຶ້ນມາ ມັນຖ້ວມແຮງໜ້ອຍເນາະ. ກໍພໍດີ ກໍບໍ່ແຮງປານໃດ ຄັນຍາມມັນແຮງກໍແຮງຈົນວ່າຖ້ວມເຈັດມື້ແປດມື້ ຈົນຕາຍເບິດເຂົ້າເນາະ. ຈົນຕາຍນະ. ໂອ້ ຄັນວ່າດຳສອງມື້ສາມມື້ບໍ່ເປັນຫຍັງ. ໂອ້ ກໍພໍໄດ້ກິນຢູ່ ເຂົາວ່າຊັ້ນເນາະ. ຄັນວ່າສຽງຮຽງບໍ່ຫຼາຍກໍຖືວ່າບໍ່ເປັນຫຍັງ. ນີ້ແຫຼະພີ່ນ້ອງເອີຍ ຊີວິດເລື່ອງລາວຂອງທາງຊ່າງເພິ່ນກະມີຄວາມຈຳເປັນ ແລະກະໜ້າສົງສານຄືກັນເນາະພີ່ນ້ອງເນາະ. ທາງບ່າວຫຼ້າກະບໍ່ເປັນຫຍັງພີ່ນ້ອງເອີຍເນາະ ເລື່ອງກ່ຽວກັບອັນເຮັດຢູ່ເຮັດກິນເນາະ ກະຢ່າມັນແຫຼະ ຕ່າງຊ່ວຍໆກັນໄປພີ່ນ້ອງເອີຍ. ທາງແມ່ເຮົາກະໄດ້ໂທມາລົມແລ້ວວ່າ ບໍ່ໃຫ້ເຈົ້າຄິດຫຍັງຫຼາຍເດີ. ໂດຍ ໂດຍ. ສູ້ໄປເນາະ. ກໍຊິສູ້ໆຈົນວ່າເຮັດບໍ່ໄດ້ແຫຼະ. ເຮັດໄປ ເຮັດບໍ່ໄດ້ແຫຼະ. ອາຊີບເຮົາເນາະ. ແມ່ນ ຄັນວ່າເວລາມີຕ່າງເມືອງຕ່າງຫຍັງກັນໃນແຂວງເຮົາ ແລ້ວກໍໂທມາໄດ້ ເນາະ. ດຽວຄັນວ່າ ໂອ້ ມັກກັນນະ. ໄດ້ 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 ເຮົາມັກ ເຮົາມັກໃຈເຈົ້າ. ມັກວ່າເຊໂປນບໍ່ ວ່າເມືອງພີນບໍ່ ຫຼືວ່າອີຫຼະບໍ່ ຊິໃຊ້ກໍໄປໄດ້. ໄປຄືກັນເນາະ. ໄດ້. ໂອ້ຍ ໂດຍ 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 ໂດຍ. ເອົາ ເອົາ ພີ່ນ້ອງເອີຍ ເນາະ ເພິ່ນວ່າຊິຂໍຕິດຕາມບ່າວຫຼ້າໄປ ເພິ່ນວ່າຢາກຊ່ວຍສັງຄົມນຳແດ່ບໍ່ ແມ່ນ ຫຼືແນວໃດ? ໂອ້ຍ ຕາຍ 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 ແບບ ຊ່ວຍຕ່າງ ຊ່ວຍໃຫ້ຫຼາຍແລ້ວ. ເພິ່ນວ່າມືຂວາ. ເອີຍ ໄດ້ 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 ໄດ້. ໂອ້ຍ ແບບວ່າເປັນຜູ້ຊ່ວຍເຫຼືອ ແບບວ່າ ເອົາ ໃຫ້ຫຼາຍວ່າເປັນຜູ້ອອກທຶນເນາະ ອັນນີ້ເປັນອອກແຮງງານ. ໂອ້ ໄດ້ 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 ໄດ້. ເອົາ ມີຫຍັງກໍຊິລຽກໃຊ້ລຽກຫາ ພີ່ນ້ອງເອີຍເນາະ. ທາງຊ່າງເພິ່ນກໍ ເຮົາຍອມຮັບໃນອັນນ້ຳໃຈຂອງເຈົ້າເດີ ໂດຍ ໂດຍ ສີມືຂອງເຈົ້າ ໂດຍ ລະອຽດເນາະ. ໂດຍ ບ່າວຫຼ້າກໍຊື່ນຊົມເຈົ້າຫຼາຍເດີ. ໂດຍ ໂດຍ. ທາງພໍ່ໆແມ່ໆເຮົາກໍຊື່ນຊົມເຈົ້າເດີ. ໂດຍ ໂດຍ ໂດຍ. ເອົາ ສູ້ຕໍ່ໄປເນາະ. ໂດຍ ກໍເປັນ ເອົາ ຂອບໃຈ ຄົນດີ. ເອົາ ພີ່ນ້ອງເອີຍ ເອົາ ໂດຍ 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 ໂດຍເນາະ. ກໍສ່ຳທີ່ເພິ່ນເຮັດໄດ້ ພີ່ນ້ອງເອີຍ ທາງຊ່າງເພິ່ນກໍ ເຮົາກໍບໍ່ໄດ້ວ່າພຸ້ນ ພ້ອມພຸ້ນພຽງພີ້ເນາະ ພີ່ນ້ອງເນາະ. ໂດຍ ເອົາ ໂດຍ ໂດຍ ໂດຍ. ເອົາ ຊ່າງເອີຍ ກິນຕາມສະບາຍ ບໍ່ຕ້ອງຄິດຫຍັງຫຼາຍເດີ. ໂດຍ ເຮົາກໍໄດ້ຄຸຍກັບພໍ່ໆແມ່ໆເຮົາແລ້ວ ບໍ່ຕ້ອງຫ່ວງ ມີແຕ່ຕັ້ງໃຈເຮັດງານເດີຊຸມເຈົ້າເດີ. ເອົາ ພີ່ນ້ອງເອີຍ ນີ້ ຈັກຊິເຮັດຈັ່ງໃດຕໍ່ໄປ ພີ່ນ້ອງເອີຍ. ບາດນີ້ກໍມີແຕ່ສູ້ຕໍ່ໄປແຫຼະ ທັງຊ່າງທັງອ້າຍແກ້ວກໍໄດ້ ຕ່າງເພິ່ງພາກັນເດີ ພີ່ນ້ອງເອີຍເນາະ. ບໍ່ເປັນຫຍັງ ພີ່ນ້ອງເອີຍ ນີ້ກະເປັນໂຄງຮ່າງຂອງເຮືອນຫັ້ນແຫຼະ ພີ່ນ້ອງເອີຍ. ຊິຈະໄດ້ຍໍຂຶ້ນໄປອີກຈັກສອງສາມມື້ນີ້ແຫຼະເນາະ ກໍຊິໄດ້ຍໍໄວໆນີ້ເນາະ ຢາກໃຫ້ມັນແລ້ວໄວໆແດ່ ພີ່ນ້ອງເອີຍເນາະ. ນີ້ເນາະ ເອົ້າ ພີ່ນ້ອງ ຄລິບນີ້ບ່າວຫຼ້າກະບໍ່ມີຫຍັງຫຼາຍ ພີ່ນ້ອງເອີຍ ປ່ອຍໃຫ້ຊ່າງເພິ່ນໄປກິນເຂົ້າກິນນ້ຳ ບ່າວຫຼ້າກະຈະພັກຜ່ອນໜ້ອຍໜຶ່ງ ກະຊິສູ້ຕໍ່ໄປອີກທີໜຶ່ງ. ເອົ້າ ພີ່ນ້ອງເອີຍ ຫຼັງຈາກທີ່ທາງຊ່າງເພິ່ນກະໄດ້ ອັນນີ້ ເທພື້ນເນາະ ເທພື້ນນ້ຳບາດານເນາະ ນີ້ພີ່ນ້ອງເອີຍ ເທພື້ນນ້ຳບາດານໃຫ້ທາງອ້າຍແກ້ວເພິ່ນເນາະ. ເພາະວ່າເພິ່ນຊິເຮັດອຽງໄປສອງຂ້າງ ພີ່ນ້ອງເອີຍ ອຽງໄປແບບນັ້ນເນາະ ແລ້ວອຽງລົງມາພີ້ເນາະ ເພາະວ່າກັນນ້ຳຄ້າງເນາະ ພີ່ນ້ອງເອີຍ. ເອົາ ໄປເຄາະເຮັດຫຍັງ? ຊື້ມາດີໆ ໄປເຄາະມັນເນາະ ມັນກະແຕກແລ້ວແຫຼະ. ຊື້ໃໝ່ ເອົາໂຕເປັນອັນໃໝ່ນະນະ. ຄັກຢູ່ພີ່ນ້ອງເອີຍ ແປັບດຽວກໍແຫ້ງແລ້ວເນາະ ຊິໄດ້ໃຊ້ລະບາດນີ້ ນີ້ພີ່ນ້ອງເອີຍ. ເອົາເປັນຫົວຫຼັກໜ້ອຍ ພໍດີນັ້ນອີກໜ້ອຍມັນບໍ່ມື່ນໄໝ. ອີກໜ້ອຍນີ້ ພໍດີອັນນີ້ເນາະ ໃສ່ຫຼາຍເຕີບປານໃດເສົາເນາະຊ່າງ? ແມ່ນ ຫຼາຍເຕີບ. ປະມານສອງຄຸ ສອງຄຸ 2 ຄຸກວ່າໆເນາະ ຕໍ່ເສົາເນາະ. ແມ່ນ ແໜ້ນຢູ່ດອກມັນເນາະ. ໃຫ້ມັນແຫ້ງກໍແໜ້ນ ແໜ້ນແລ້ວ ບໍ່ໄຄແລ້ວບາດນີ້ເນາະ. ເອົາ ພີ່ນ້ອງເອີຍ ກໍຖືວ່າເສັດເປັນທີ່ຮຽບຮ້ອຍເນາະ. ເອົາ ພີ່ນ້ອງເອີຍ ຊ່າງກໍວ່ອງໄວຈັກໜ້ອຍ. ຊ່າງກໍວ່ອງໄວ ລົງມືເອງເລີຍເນາະ. ແມ່ນ ລູກນ້ອງນັ່ງເບິ່ງ. ລູກນ້ອງເປັນນາຍເລີຍ ລູກນ້ອງເປັນນາຍເລີຍ. ເຂົ້າໄປລຸຍເອງເລີຍພີ່ນ້ອງເອີຍ. ນີ້ ລູກນ້ອງເປັນນາຍລາວວ່າ. ແທງເກ່ງກະສັ່ນເດີ ຊາຍ. ນີ້ພີ່ນ້ອງເອີຍ ເປັນຫຍັງກະສັ່ນ ຖືວ່າຄັກຮອບນີ້ ຈັດໄປເນາະ. ເອົ້າ ຍັງໄດ້ປັ່ນຢູ່. ໂອເຄ ຮະ? ຍັງໄດ້ປັ່ນຢູ່ບາດໜຶ່ງ ໃນຊິປັ່ນອີກບາດໜຶ່ງເນາະ. ຍັງແຫ້ງໆໜຶ່ງ ມັນແຫ້ງ ອໍ ຈັ່ງປັ່ນ ປັ່ນໜ້າລຽບເນາະ. ແມ່ນ ໂອ້ ປັ່ນໃຫ້ໜ້າມັນລຽບເນາະ. ພີ່ນ້ອງເອີຍ ກໍຖືວ່າ ງານນີ້ເຕັມທີ່ເລີຍ ຊ່າງເພິ່ນວ່າເນາະ. ແມ່ນ ວ່ານີ້ວ່າຊິມາເທ ຝົນຕົກກ່ອນ. ຝົນຕົກເນາະ. ແມ່ນ. ເອົາໆ ບໍ່ເປັນຫຍັງ ເທຍາມໃດກໍໄດ້. ແມ່ນ. ເຂົາວ່າຊິເທບັດເຮັດງານໃຫຍ່ແລ້ວມັນຊິລົງບໍ່ໄດ້. ເອີ ແມ່ນໆໆ. ເຂົາວ່າຊິເຮັດໄວ້ມື້ນີ້. ເຮັດງານໃຫຍ່ ມັນຈະພັກແລ້ວມື້ນີ້. ໂດຍ ໂດຍ ໂດຍ. ຄິດວ່າຍໍມື້ວັນຄານເນາະ ແລ້ວກໍມີເວລາຊິລົງເຮັດ. ເອີ ແມ່ນແຫຼະ ແມ່ນແຫຼະ. ຍັງອີກຈັກມື້ລະ? ມື້ນີ້ວັນທິດ ມື້ອື່ນ ມື້ຮື ມື້ຮືເນາະ. ມື້ວັນຈັນ ແຕ່ວ່າມື້ວັນຈັນໄດ້ບອກຄົນແລ້ວວະ. ວັນຈັນຊິໃຫ້ທາງອ້າຍແກ້ວໄປບອກຄົນ ວ່າທາງວາລາກໍຊິຄົ້ນຄວ້າອາຫານການກິນ. ເຈົ້າຄິດວ່າຈັ່ງໃດຊ່າງ ຊິເອົາຈັກຄົນດີ? ເອົາ ກໍວ່າຄົນເຮົາກໍຫຼາຍແຫຼະ ເອົາຈັກ 15 ຄົນກໍພໍ. 15 ຄົນ. ແມ່ນ. ເນາະ. ແມ່ນ 15 ເຮົາກໍ. ອາຫານນີ້ເຮົາຊິເອົາຫຍັງແດ່? ເຈົ້າມັກກິນຫຍັງ ສົມມຸດວ່າ ແນະນຳ ໄດ້ ບໍ່ໄດ້ຕິ. ລາບໝູເນາະ. ແມ່ນ ຍັງກິນໄດ້ເບິດ. ລາບໝູ ແລ້ວກະອັນ ດຽວຊິໄປຊື້ເນື້ອໝູມາເນາະ. ແມ່ນ. ຖ້າບໍ່ມີເນື້ອໝູ ເຮົາກໍຊິສັ່ງເປັນປາເນາະ. ແມ່ນ. ປານິນ. ປານິນ. ມີບ່ອນໃຫ້ສັ່ງບໍ່ຢູ່ພີ້? ເອົາ ກໍມີຢູ່ບ່ອນຕູ້ ບ່ອນຜູ້ຂາຍນີ້ກໍຍັງມີຂາຍນະ. ເອີ ປານິນສົດໃດ໋. ແມ່ນ ແລ້ວກໍມີແຕ່ສັ່ງເຂົາວ່າ ມື້ວັນຈັນຄ່ອຍມາເອົາ ວັນນັ້ນກໍໄປເອົາທັນໂລ ທັນໂລ. ກໍມີ. ໄດ້ ໄດ້ ໄດ້. ແບບເຂົາມັນມີອົກຊີນະ. ຖ້າບໍ່ແມ່ນອັນນັ້ນກໍຊິເອົາເປັນອັນນັ້ນກໍໄດ້ພີ່ນ້ອງເອີຍ ເອົາເປັນອັນເນື້ອໝູເນາະ ເອົາມາເຮັດລາບເນາະ ແລ້ວກໍແກງເນາະ ມີກະດູກນຳແດ່ເນາະ. ກະດູກນຳ. ເອົ້າ ທີ່ກໍມີແຕ່ລາບກັບແກງເນາະ ມັນກໍໂອເຄຢູ່ດອກເນາະ. ເອົາ ພີ່ນ້ອງເອີຍ ນີ້ເນາະ ທາງໄມ້ຄົງນ້ຳບາດານກັບໄມ້ອ່ຽມງາມເພິ່ນເຮັດເນາະ. ຄຳວ່າອັນເສົານ້ຳບາດານນີ້ ກະວ່າຈັກປີ? ໂຍ ບໍ່ແນ່ ຍັງປວກ ຍັງຄັນປວກວ່າຫຼາຍປີຢູ່. ຄັນບໍ່ມີປວກເນາະ. ແມ່ນ. ຢ້ານປວກຂຶ້ນເນາະ. ປະມານ 10 ປີ. ແຕ່ປວກມັນຊິຂຶ້ນກ່ອນ. 10 ປາຍປີເນາະ ໄດ້ຢູ່ດອກ 10 ປາຍປີຫາ 20. ແມ່ນ. ແຕ່ວ່າຢູ່ນີ້ປວກບໍ່ຢາກມີປານໃດດອກ ມີນ້ຳ ຍັງແຕ່ມອດ. ຍັງແຕ່ມອດເທິງໆເນາະ. ແມ່ນລະ ມີຕ້ອງຊື້ຢາກັນມອດໃຫ້ກ່ອນ. ເປັນຫຍັງ ຊື້ຢາກັນມອດ. ມັນມີນ້ຳເດ້ ນ້ຳແບບວ່າເຮົາເທຕະຫຼອດ. ໂດຍ ໂດຍ. ເຮົາຊິບໍ່ມີປວກ. ຖ້າຟັງເບິ່ງກ່ອນ ຖ້າເຫັນມັນມາກໍຊິຊື້ມາໃຫ້ບໍ່ແກ້ວ. ແມ່ນ. ຢ້ານມອດມັນມາ. ເນາະ. ສອງສາມມື້ກໍເຫັນເນາະ. ຖ້າເຫັນມັນກຸລົງເຫຍື່ອໆ ແລ້ວທາເລີຍເນາະ. ແມ່ນ. ທາເລີຍ ຈັດການເລີຍເນາະ. ແມ່ນ. ເອົ້າ ພີ່ນ້ອງເອີຍ ຄລິບນີ້ກະບໍ່ມີຫຍັງຫຼາຍພີ່ນ້ອງເອີຍເນາະ. ກະໄດ້ຈ່າຍຄ່າອັນ ໄອ້ຫີນຊາຍ ແລ້ວກະປູນນຳແດ່ ແລ້ວກະພີ່ນ້ອງກະຊ່າງເພິ່ນກະລົງມືເຮັດເປັນທີ່ຮຽບຮ້ອຍເນາະ. ທາງວາລາກະບໍ່ມີຫຍັງເນາະພີ່ນ້ອງເນາະ ກະຊິໄດ້ຈົບຄລິບແຕ່ພຽງເທົ່ານີ້ກ່ອນເນາະ. ພໍ້ກັນໃໝ່ອີກຄລິບໜ້າເນາະຊ່າງ. ສູ້ໆຊ່າງ. ເອີ ເປັນກຳລັງໃຈໃຫ້. ແລ້ວໄວອີ່ຫຼີພີ່ນ້ອງເອີຍ ເຜີແປັບດຽວ ໄປກິນເຂົ້າມາແປັບນີ້ ທາງນີ້ແລ້ວແຫຼະ. ໂອ້ ສ່ຳຈະຫຼວດພີ່ນ້ອງເອີຍເນາະ ໄວອີ່ຫຼີຫຼໍ. ເນາະ. ເອົ້າ ໂອເຄເນາະພີ່ນ້ອງ ຄລິບນີ້ກະຊິໄດ້ຈົບກ່ອນແຕ່ພຽງເທົ່ານີ້ເນາະ. ພໍ້ກັນໃໝ່ອີກຄລິບໜ້າເນາະ. ອ້າວ ໂອເຄ ຂໍກ່າວຄຳວ່າສະບາຍດີເດີ ສະບາຍດີ.